ການລາກແກ່ຂອງພໍ່ໃຫຍ່ແວ່ນ. ທຸກຄົນແກ່ໄປກໍມັກກົ້ນຂີ້ຖັງອຶເລີຍ. ໂອ້ ສະຫຼາດເນາະ ສອນລຽນໆກັນໄປແມ່ນບໍ່? ຢ່າມັນໄຫຼໄປ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ພີ່ນ້ອງໃກ້ໄກ ພີ່ນ້ອງໄທ ພີ່ນ້ອງຕ່າງປະເທດ. ມື້ນີ້ກໍພາມາຊົມບັນຍາກາດພໍ່ໃຫຍ່ແວ່ນລາວປານຄະນາ ຄະນາຂາດ ພີ່ນ້ອງເອີຍ ມາເບິ່ງນຳກັນເດີ. ບັນຍາກາດຄະນາຂາດປະມານນີ້ ວິທີລາວຊິເຮັດແບບໃດ ລາວເຮັດປາກລະບາຍເນາະ. ແຕ່ກີ້ລາວປານສູງສ່ຳກັນ ເວລານ້ຳມາລະຮັບນ້ຳໜັກບໍ່ໄດ້ ລຸອຶ້ນໄປເລີຍ. ຈາກນັ້ນແລ້ວ ມາຮອດມື້ນີ້ ປີນີ້ ລາວຈະເຮັດປາກລະບາຍ ລາວບໍ່ເອົານ້ຳໄປຫຼາຍ ລາວວ່າ ແມ່ນຂ້ອຍວ່າ. ແລ້ວບໍ່ມື້ນີ້? ບໍ່ ມື້ອື່ນ. ມັນມີຜູ້ບັງຄັບເນາະ. ຝົນຊິຕົກບໍ່ມື້ນີ້? ຖ້າຝົນຕົກລະ ມັນສຸໄປບໍ່? ເອີ ຝົນຕົກນ້ຳສຸໄປ. ເບິ່ງທົ່ງໄຮ່ທົ່ງນາກໍຂຽວຂະຈີ ຫຍ້າບໍ່ແມ່ນເຂົ້າເດີພີ່ນ້ອງເດີ. ຕະຫຼາດປາດເປືອງ ລູກຊາວໄຮ່ລູກຊາວນາເຮົາ ຕະຫຼາດນັ້ນອີກແລ້ວ. ການທຳໄຮ່ທຳນາ ປາດຄັດໄຮ່ໄຮ່ຄະນາ. ລາກແກ່ບໍ່ນີ້? ໂອ້ ລາກແກ່. ຊົມການລາກແກ່ຂອງພໍ່ໃຫຍ່ແວ່ນ. ຄົນແກ່ໄປກໍມັກກົ້ນຂີ້ຖັງອຶເລີຍ. ໂອ້ ສະຫຼາດເນາະ ສອນລຽນໆກັນໄປແມ່ນບໍ່? ຢ່າມັນໄຫຼໄປ. ຄວາມແຮງຂອງນ້ຳ ສ່ຳຢູ່ເຂື່ອນອັດຕະປື. ໂອ້ ຮັບປະກັນເນາະ. ໂອ້ ກະສອບຂາວໆ ມັນເປັນມັນນະ ກະສອບຂາວ. ອັນທີໜຶ່ງ ທີສອງ ແລ້ວກໍແມ່ນສອບຊີເມັນ ມັນ ສອບດຳໆນີ້ບໍ່ຢາກມັນປານໃດ. ຊົງຜົມພໍ່ໃຫຍ່ແວັດກໍບໍ່ທຳມະດາ. ປີກາຍນີ້ສ້າງເທືອງບໍ່? ບໍ່ຜ່ານ ນ້ຳມາເຮັດໃຫ້ລຸໄປບໍ່? ປີນີ້ພໍ່ໃຫຍ່ແວັດລາວຮັບຜິດຊອບເອງ. ບ້ານຄັນໄຮ່ບ້ານຄັນນາແບບພື້ນບ້ານພື້ນເມືອງດັ້ງເດີມແຫຼະ ພີ່ນ້ອງເອີຍ. ທຸກມື້ນີ້ເພິ່ນເອົາລົດນະ ຕຸ້ຍຂຶ້ນ ມັນຊິບໍ່ມີລົດ ລົດມາບໍ່ໄດ້ ຄາຂີ້ຕົມ. ພໍ່ໃຫຍ່ແວັດຮັບຜິດຊອບເອງຄືເກົ່າ. ເອົາ ຄ່ອຍໄປ. ເຂົາຂ່າວວ່າຝົນຊິຕົກແລ້ວບໍ່? ໄອ້ອຸຕຸນິຍົມເຈົ້າໄດ້ຊັ້ນ ບໍ່ໄດ້ເຕືອນບໍ່? ນີ້ກະຕົ້ນກະໂຕ ຢ້ານວ່າຄັນຍິກໆແງກໆ ຄັນລະແມ່ນ ຄັນຍິກໆແງກໆລະແມ່ນຝົນຊິຕົກ. ກົບຮ້ອງລະ ໂອ້ ກົບຮ້ອງລະແມ່ນ ກົບປ່ອຍລະ. ຍຶກ ຍຶກ. ເອົາເລີຍ. ມັນຊ້ຳກັນ ອໍ ສອບຊ້ຳກັນ. ນ້ຳມາຮອດນີ້ມັນກໍຄາຜາແຍງຂຽວໄຫຼສາຍອີກເນາະ ຖ້າວ່າເຮົາເຮັດສູງເນາະ. ຄ່ອຍ ຄ່ອຍໄລ່ຢູ່ເດີ. ສົ້ນຕີນນີ້ກໍໃຊ້ໄດ້ປະໂຫຍດຫຼາຍຢ່າງເນາະ. ກີ້ກໍຂີ່ລົດຖີບ ເອົາໝໍນັ້ນແຫຼະເນາະ ຢັນ. ຮະ? ເອົາ ຊິໄດ້ໂຈະ ໂຈະໄວ້ ໂຈະນິທານນີ້ ເພາະວ່າຂໍມາຂອບໃຈພີ່ນ້ອງປ້ອງປາຍທີ່ເຂົ້າເບິ່ງເຂົ້າຊົມ ພໍ່ໃຫຍ່ແວັດບ້ານຄັນນາ ນາ ນາຂາ ເພິ່ນເຮັດປາກລະບາຍ. ຂອບຄຸນ ຂອບຄຸນພີ່ນ້ອງທຸກພາກທຸກສ່ວນ ພີ່ນ້ອງແຂວງໄກ ພີ່ນ້ອງໄທ ພີ່ນ້ອງຕ່າງແດນຕ່າງຖິ່ນຕ່າງປະເທດ ທີ່ເຂົ້າມາຊົມນຳ ເປັນກຳລັງອົກກຳລັງໃຈ. ຝາກກົດລັບ ກົດຊັບ ບໍ່ແມ່ນກົດລັບ ຝາກກົດຊັບກົດໄລ້ເປັນກຳລັງໃຈຄືເກົ່າຫັ້ນລະເດີພີ່ນ້ອງເດີ. ຂອບໃຈ ຂອບໃຈ.